ແບ່ງໄປໃຫ້ປູ່ນຳເນາະ. ແບ່ງໃຫ້ມັນພາເຕີນ ໂຕນີ້ຊອຍຂັ້ນຫ້າໂຕນີ້. ຂອງໂປດບ່າວໄທ. ແຖວບ້ານເຂົາຮ້ອງເລີຍ ເມ້ງເຊີເດີຄົນເດີ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຈະໄປຊ່ອງບ່າວຜູ້ໄທ. ມື້ນີ້ກໍຍັງບໍ່ໄດ້ໄປເຊີເດີຄົນເດີ ຢູ່ເຮືອນຢູ່ຊານ ຫາເຮັດງານຢູ່ເຮືອນນີ້ແຫຼະ. ຕື່ນມາເຮົາກໍຊິຫາຄົວໄປກິນກ່ອນ ກ່ອນຈະໄປວຽກໄປງານ. ມື້ນີ້ໄດ້ອາຫານດີພີ່ນ້ອງເອີຍ ສັດປ່າມື້ນີ້ນະ. ທີ່ສາວໄທເພິ່ນກຳລັງຊອຍອາຫານໃຫ້ເປັດຢູ່ ຊອຍໂກຍໆ. ລາບໂກຍໆໃຫ້ເປັດ ອາຫານເປັດ ອາຫານໄກ່ ເຮັດໄປໃຫ້ນະ ເຮັດນີ້ແຫຼະ ເຮັດຕາມເຫື່ອແຮງເຮົາ ຕາມຄວາມສາມາດຂອງເຮົາທຸກຄົນເດີ. ໄປແຂ່ງຄົນອື່ນທີ່ເຂົາໄດ້ກ່ອນ ແຂ່ງບໍ່ໄດ້. ເຮົາ ເຮັດຊ່ຳໃຫ້ເຮົາເຮັດໄດ້ນີ້ແຫຼະ. ຖ້າໄປຄິດກ່ຽວກັບເຂົາແລ້ວເຮົາທໍ້ທຸກຄົນ ເຮົາບໍ່ຕ້ອງຄິດກ່ຽວກັບເຂົາ. ຊອຍແລ້ວກະຜັກມົນໆ ແລ້ວເອົາໄປຕົ້ມ. ຕົ້ມປົນກັບຫຳ. ຕົ້ມແລ້ວກະເອົາໄປເກືອປົນກັບຫຳ ມັນກະມີເປິງ. ຕື່ນມາກໍຍັງໂຫຍິງໂຫຍອງຢູ່ເດີ. ຍັງບໍ່ທັນໄດ້ຊ່ວຍນາຊ້ຳ ຫາເຮັດວຽກເຮັດການ ເພື່ອເຮັດວຽກແລ້ວກໍພໍດີຊ່ວຍ. ດຸໄດ໋ສາວຜູ້ໄທນີ້ ກຸ້ມຄ່ານະທຸກຄົນເອີຍ. ໄປແຕ່ງມາ ຄ່າດອງ 5 ລ້ານ ຄຳບາດໜຶ່ງ ຄວາຍໂຕໜຶ່ງ ໝູສອງໂຕ ໄກ່ 15 ໂຕ ກຸ້ມຄ່າຢູ່. ນີ້ ມື້ນີ້ເຮົາໄດ້ຂອງດີທຸກຄົນ ຊີ້ນຜານ ຫຼືວ່າເນື້ອຜານ ຊີ້ນຂອງເຂົາເຈົ້າພູດໜຶ່ງ ເຂົາເຈົ້າມາຂາຍ. ອັນນີ້ເພມັນເດ້ ເພ ແມ່ນເພນ້ຳໂພນມັນ. ອັນນີ້ມາລາບ ເຮັດລາບແນວສູດສາວຜູ້ໄທ ເອົາລາບສະຫວາຍນີ້ ຂົມອຳລຳ. ຄິດວ່າຢາກເອົາສອງພູດເດ້ທຸກຄົນ ເຂົາມາຫາຢູ່ນີ້ນະ ມັນມີຫຼາຍໄປເລີຍນະ ພູດໜຶ່ງນະ. ນີ້ໄດ້ສ່ຳນີ້ໜຶ່ງ ຊຸດກ່ອນນີ້ໄດ້ສີ່ຕອນ ນີ້ຊີ້ນນີ້ນະ. ບາດຊຸດນີ້ໄດ້ແຕ່ສອງຕອນນະ. ນີ້ກະດູກມັນ ນີ້ເຄື່ອງໃນມັນ. ຊຸດກ່ອນໄດ້ສີ່ຕອນ ພູດລະແສນ ອັນນີ້ກໍພູດລະແສນຄືກັນ ກໍເລີຍມັນມີຫຼາຍນະ ກໍເລີຍເອົາພູດດຽວ. ຄັນວ່າພູດດົກຄືຊຸດກ່ອນນີ້ເອົາສອງພູດຢູ່. ເອົ້າ ມາທຸກຄົນ ມາກິນລາບຜານນຳບ່າວຜູ້ໄທ ສາວຜູ້ໄທ. ມື້ນີ້ໄດ້ອາຫານດີເດ້ ມື້ນີ້ໄດ້ສອງເມນູມື້ນີ້. ກຳລັງຕົ້ມນ້ຳໂລ ນີ້ຢູ່ຫາກະຕ່ານີ້ ໄດ້ສອງເມນູມື້ນີ້. ໄປເລີຍ ນ້ຳພົດແລ້ວບໍ່? ພົດແລ້ວ ພົດແລ້ວ. ບລ້ຽງໄກ່ກະແບບນີ້ທຸກຄົນ ແກ້ໄຂ ຍາມເວລາມາໄດ້ຕົວກິນກະເອົາຢູ່ເຄາະເຈົ້າຂອງ. ນີ້ເຮົາກໍໂຄແລ້ວຮຽບຮ້ອຍ ເຮົາຈະໂຄໄວ້ໃສ່ຕູ້ເຢັນໄວ້ທຸກຄົນ ແບ່ງກິນຫຼາຍຄາບຫຼາຍມື້. ທຳອິດວ່າຈະເຮັດສອງເມນູ ສາວແພມາກິນແຕ່ລາບຜ່ານກໍພໍ ປະຢັດກິນເພິ່ນວ່າ. ໄດ້ກິນຫຼາຍຄາບໃຫ້ບໍ່? ໄວ້ອອມເສື້ອຫວາຍ ອອມເສື້ອໜໍ່ຊານ. ອັນນີ້ມາແບ່ງໃຫ້ເປັນສະກຸນເລີຍ. ເຮັດພັນໝູແລ້ວກໍພັນເປັນຕອນເປັນຕອນໝົດເລີຍກໍໄດ້. ສະບາຍເລີຍເນາະ ເອົາໃຫ້ກິນເລີຍເນາະ. ແບ່ງໃສ່ຖົງຢາງເລີຍ ເປັນທຸ່ນໆ ເປັນພຸ່ນ. ເພື່ອໄດ້ກິນຫຼາຍຄາບ. ເລືອກມັນຕອນ. ສະບາຍ ເຮົາຢາກກິນເຮົາເອົາມາກິນໂລດ. ໜຶ່ງຄາບ ສອງຄາບ ມັນໄກ່ຕົວໜຶ່ງ ປານໄດ້ຈັກຄາບ? ສອງຄາບແລ້ວ. ສາມຄາບ. ສີ່ຄາບພີ່ນ້ອງເອີຍ ໄກ່ຕົວໜຶ່ງຄຸ້ມຄ່າຢູ່. ລ້ຽງກິນເທື່ອລະໜ້ອຍ ເທື່ອລະໜ້ອຍ ເຮົາກິນແຕ່ມັນບໍ່ໄດ້ເດ້ ເຮົາຕ້ອງກິນແບບເສື້ອຜັກເສື້ອຫຍ້ານຳ ແກງເສື້ອຜັກເສື້ອຫຍ້າ ເສື້ອຫວາຍ ເສື້ອໜໍ່ຊານ. ມີຂອງກິນກໍຂຶ້ນກັບວ່າເຮົາເຮັດທຸກຄົນເລີຍ ຖ້າວ່າເຮົາເຮັດບໍ່ເປັນກໍໄກ່ຕົວໜຶ່ງກໍ ຜູ້ໜຶ່ງກິນກໍມີອີ່ມນະ ຄາບໜຶ່ງນະ. ໂອ້ ຕົວນີ້ຕົ້ມເອັດນ້ຳສົດເນາະ ກະດູກ. ລາບສ່ຳນີ້ກໍພໍ ມື້ນັ້ນກະລາບ ມື້ນັ້ນກະ ກິນບໍ່ໄດ້ເບິດ ກິນບໍ່ໝົດ ມື້ນັ້ນກະ ຊອຍກິນເບິດຢູ່ທຸກຄົນເອີຍ. ລາບແລ້ວມັນຫຼາຍ ແມ່ນ ຕົວນີ້ວ່າຊອຍ. ເຂົາໄດ້ມາເມື່ອໆເດ້ ເຂົາໄດ້ມາເມື່ອເຊົ້ານີ້. ຂ້ອຍໄປນັ່ງເຝົ້າ ນັ່ງເຝົ້າເຂົາເຈົ້າເຝົ້າຢູ່ ເຂົາເຈົ້າ ໂອ້ ເປັນຫຍັງມາເອົາວະ ພໍດີເລີຍ ຢາກກິນເຂົ້າແຊບພີ່ນ້ອງເອີຍ. 12 ໂມງ ບໍ່ໄດ້ກິນ 12 ໂມງ ແຕ່ມີຕື່ນເຊົ້າມາ ຖ້າເຮັດເປີ ເຮັດນັ້ນເຮັດນີ້ ເຮັດນີ້ເຮັດນັ້ນ ຊ່ວຍເພິ່ນຢູ່ແລ້ວເວະ ແລ້ວກະ ສາວໄທກໍກິນເຂົ້າກິນນ້ຳແລ້ວກໍໄປເປີດຮ້ານ ເຮັດໂຮມຕໍ່ ໄມ່ໄດ້ຢູ່ທຸກຄົນເອີຍ ແຕ່ລະມື້ນະ ອີກມື້ອື່ນນີ້ບໍ່ຈັກ ຄັນວ່າໄມ່ໄດ້ພາຍຸເຮົາ ກັບມື້ອື່ນນີ້ກະ ມື້ອື່ນກໍໄປຫາກ່ຽວເຂົ້າເລີຍທຸກຄົນເອີຍ ມື້ອື່ນກໍໄປຫາກ່ຽວເຂົ້າແລ້ວ. ຄັນພາຍຸມີເຮົາ ຖ້າພາຍຸເຮົາກະງົດກ່ອນ. ຄາດຫວັງບໍ່ໄດ້ລາວພາດ ຂອງຄູ່ກັນ. ຄັນຢູ່ໃນບ້ານໃນເມືອງເຂົາ ໂອ້ ເຮັດບໍ່ກິນເດ້ ຜັກລາວເຂົາຄືຊິວ່າ ຍ່າງກາຍເຫີນ ເຮັດບໍ່ກິນເດ້ ຜັກລາວ. ລາບກະຮອກ ລາບກະແຕ ເຊື່ອຫວາຍກະໄດ້ ແຕ່ວ່າລອງເບິ່ງເດີ ຄັນຜູ້ຍັງບໍ່ເຄີຍນະ. ຜັກເພິ່ນກະຫວາຍນະ ລາບກະຮອກນະ ກະເຮົາກັນເຊີຍໄດ້ ລາບບາງກະໄດ້ ຫຼືວ່າບິງ ບິງກະໄດ້ຄືກັນ ຕົວເຈຍນະ ແຮງແຊບແບບນັ້ນ. ລາບບິງລາບເຈນີ້ຄືກັນເລີຍກັບລາບຜານ ຫອມຫວານຄືກັນ. ເຮົາຜັກປົນກັບຫວາຍແລ້ວກະເຮົາມາຕຳນີ້ໄດ້ທຸກຄົນ ຄັນຢາກໃຫ້ມັນໜຽວນະ. ກະຄືເວົ້າແຫຼະ ຂອງຢູ່ຂອງກິນກະຂຶ້ນກັບຜູ້ມັກ ຜູ້ມັກກະມີແຊບ ຄືຜູ້ມັກຜູ້ສາວນ້ອຍຫັ້ນແຫຼະ ບາງຄົນກະມັກຜູ້ສາວແກ່ ແຕ່ລະຄົນມັນກະມີຄືກັນ. ບ່າວຜູ້ໄທມັກຜູ້ສາວນ້ອຍ ບ່າວຜູ້ໄທເນາະ. ສາວນ້ອຍເອີຍ 14 15 ໃຫ້ຄັກ. ອໍ. ສາວຜູ້ໄທເພິ່ນມັກຜູ້ສາວເຖົ້າ ເອີຍ ມັກຜູ້ບ່າວເຖົ້າ. ສາວຜູ້ໄທ ມັກ ສາວຜູ້ໄທມັກອາເຊຍອາເຮຍ. ເຈັກເນາະ ຈີນເນາະ ຈີນແລ້ວໄດ້ເງິນຫຼາຍ. ສາວຜູ້ໄທມັກອາເຊຍອາເຮຍເດ້. ນີ້ກະເປັນຜູ້ ເພິ່ນເປັນອາເຊຍອາເຮຍລະ ມາເອົາໂລດ. ເອົາຄຳເຮີບ່າວຜູ້ໄທ 5 ບາດ ກັບລົດວີໂວ້ຄັນໜຶ່ງ ເອົາໄປເລີຍ. ໃຫ້ເມກິນແນວໜຶ່ງ. ບໍ່ຍໍ ເອົາເພິ່ນມາແລກກະບໍ່ເອົາດອກ. ເອົາເປີກະຢ່ານະ ມາແລກນະ ບໍ່ເອົານະ ເອົາແຕ່ຜູ້ນີ້ແຫຼະ. ເພື່ອຈະຫາມາໄດ້ມີເຮົາງ່າຍ ພີ່ນ້ອງເອີຍ ໄປເຮີຄົນອື່ນງ່າຍໆ ມີໄດ້. ມັນບໍ່ ມັນເລີ່ມໜຽວແລ້ວ. ເອົາໄປຕຳອີກຈັກໜ້ອຍນີ້ ໃຫ້ໜຽວຄັກ. ປຸງເຊີເກືອ ເປັງໂນ ເຂົ້າໂຄ້ ບົວ ບົວຫອມແລ້ວນະ ເຮົາກະໄປຕຳ ຕຳໃຫ້ມັນໜຽວ. ປ້າ ຕິເປັນເຂົ້າຄັກຂະໜາດເລີຍພີ່ນ້ອງເອີຍ. ເປັດສາວຜູ້ໄທເລີ່ມຈະເຮັດລະແປງໄດ້ແລ້ວນີ້. ໂອ້ ຄັນມັນໄດ້ຜູ້ເຮັດໄດ້ຫຼາຍໂຕເລີຍທຸກຄົນເລີຍ. ເຫຼືອສີ່ໂຕພໍແລ້ວນະ ລູກມັນນະ 19 ໂຕນະ ມັນອອກແມ່ນບໍ່? ຈື່ໄວ້ບາດນີ້ນະ 18 19 ໂຕ. ຄັນມັນຟັກອອກມາອີກບາດນີ້ແຫຼະ ເຮົາຍຸບລູກມັນມາຂັງໄວ້ຕ່າງຫາກອີກ. ແມ່ນ. ຂັງເຊີລົກໄກ່ອັນນີ້ພະຈາ ເຮົາມາລ້ຽງຕ່າງຫາກນະ ມາລ້ຽງ ມາລ້ຽງໄວ້ປະມານທິດສອງທິດແລ້ວ ຊິໃຫຍ່ຈັ່ງປ່ອຍ. ເອົາເຮີແມ່ມາລ້ຽງ ແມ່ມາລ້ຽງມີກຸ້ມ. ລ້ຽງລູກມີກຸ້ມ ແຕ່ແພງລູກ ແຕ່ລ້ຽງລູກມີກຸ້ມ ເຮົາໜູເອົາໄປກິນ. ໃນເຮືອນໃຜສາວຜູ້ໄທກະແບບນີ້ແຫຼະຄົນເດີ ໄປຍາມຝົນຕົກ ສ່ຳນ້ຳທະເລຫັ້ນນີ້ນະ. ເຮັດນັ້ນຜັກຫວານ ຜັກບົວ ຜັກຫອມ ປູກຜັກຄືພໍໄດ້ກິນ ຖ້າໃຫ້ມັນວິດພາຍຸກ່ອນ. ເຊີໄປນຳກັນ ຕຳເອົາເດີຄົນເດີ. ຍົກຍົວ ຕົວນີ້ເພກະເຂົ້າເຮີມີຫຼາຍນະ. ຄົນ ຫຼາຍຄັກອີ່ຫຼີ. ບົງຟານຕົວນ້ອຍຕົວນີ້. ເຂົາຢາກກຳໄລຫຼາຍ. ຟານປະມານ 15 ໂລນີ້ ໂຕໜຶ່ງ 2 ລ້ານປາຍໂຕເລີຍ 2 ລ້ານ 2 ລ້ານ 3 ພຸ້ນແຫຼະ. ແບ່ງໄປໃຫ້ປູ່ນຳເນາະ. ແບ່ງໃຫ້ມັນຂາຍແຕ່ນີ້ ຂາຍໃຫ້ມັນ. ເບິ່ງ ລອງຊີມເບິ່ງ ສີມືສາວຜູ້ໄທຍັງຄືເກົ່າຢູ່ບໍ່? ສີມືລາບຟານແມ່ນບໍ່? ແລ້ວກໍເປັນຈັ່ງໃດເຮີ້ຍ? ແຊບ. ປັ້ນເຂົ້າດ້ວຍແບບນີ້ເດ້. ອ່ະ ຊີມກ່ອນເດີພີ່ນ້ອງເດີ ມາວ່າກັນເດີ ຊີມໄດ້ຈັ່ງໃດ. ປັບມາ 10 ເລີຍ. ແຊບບໍ່? ຕົວນີ້ຊອຍຂັ້ນຫ້າຕົວນີ້ ຂອງໂປດບ່າວໄທ. ແຖວບ້ານເຂົາຮ້ອງເລີຍ ເມ້ງເຊີ ທຸກຄົນເອີຍ ຖ້າວ່າຊອຍແບບນີ້ນະ ຊອຍຂັ້ນຫ້ານະ. ປັບມາ 10 ເລີຍ. ດຽວນີ້ນະ ລະຫວ່າງສາວຜູ້ໄທກັບຟານນີ້ ຊີ້ນຟານ ເອົາຊີ້ນຟານກ່ອນ ຕອນແລງກ່ອນຈຶ່ງເອົາສາວຜູ້ໄທ. ມາເດີລຸງປ້ານ້າອາ ບ່າວນ້າສາວ ເບິດສູ່ຜູ້ສູ່ຄົນ ກິນເຂົ້ານຳກັນ. ມື້ໃດບໍ່ກິນພີ່ນ້ອງເອີຍ ມື້ນີ້ນະ ຈະໄດ້ກິນເປີດແຕ່ລະມື້ແຕ່ລະເວັນ ລາບຟານ ຊອຍຈຸຟານ ອາຫານແບບນີ້ແຫຼະ ລະວັນເນາະ ຈະໄດ້ກິນເປີດແຕ່ລະມື້ຮະ ມີໄດ້ແນວກິນ. ເປັນໃດ ມີສະບາຍ ສາວວັນໂອແລ້ວພີ່ນ້ອງເອີຍ. ມື້ນີ້ໜາວຈະຕາຍ ເຮີ້ຍ ເປີດເອົາຮົ່ມໃຫ້ໃຜມາຄັ້ງນະ ເຮີ້ຍ ລູກເປີດຢູ່. ເຈົ້າກໍມີຫ້ອງບໍ່? ມີເວົ້າ ຫ້ອງບໍ່? ມີເວົ້າເລີຍ. ດຶກເລີຍ ປະມານ 2-3 ໂມງ. ໜາວນະ ສາເຫດທີ່ໜາວນະ ລູກມາກິນຢາ ເປັນໄຂ້ໜາວນະ. ກິນຢາເມັດສີແດງ ກິນຢາເສີມລົງນະ. ກິນຢາເມັດສີແດງແລ້ວດີ. ໜາວແຮງກິນຢາ. ຢາຫົ່ມ ນ້ຳກ້າວອີກ ຫົ່ມຊ້ຳເລີກະຄືເກົ່າຫັ້ນແຫຼະ ໄມ່ໄດ້ກິນຢາກໍຍັງໜາວຄືເກົ່າ. ລອງແຈ່ວເລີຍ ເປັນແຈ່ວເມືອງ ແຈ່ວໜ້າຜັກຕົວນີ້. ເຂົ້າກັນເຊີຍເລີຍ. ແຈ່ວເພິ່ນກໍແຊບ. ໂດດໆ ເຮົາເລີຍ. ຄັກຂະໜາດ ໂດດກິນຕົວໜຶ່ງ ແລ້ວຜັກ ໂດດ ກະເດົາ. ເນາະ ດອກກະເດົາ ແຊບ. ຫືມ?